ເມື່ອເວົ້າເຖິງເລື່ອງການກຽມການສະຫຼອງຄຣິສມາດ, ມີຫຼາຍຄົນກໍໃຫ້ຄຳນິຍາມບໍ່ຄືກັນເນາະ. ມີບາງຄົນວ່າເທດສະການຄຣິສມາດນີ້ຄືເທດສະການແຫ່ງການໃຫ້. ແມ່ນໃຜເຄີຍໄດ້ຍິນຄຳນີ້? ຍົກມືຂຶ້ນ, ຍົກມືຂຶ້ນ. ອ້າວ ແມ່ນໃຜໄດ້ຍິນຄຳວ່າເທດສະການຄຣິສມາດຄືເທດສະການແຫ່ງການໃຫ້? ຍົກມືຂຶ້ນ, ຍົກມືຂຶ້ນ. ບໍ່ຕ້ອງອາຍນະ, ຍົກເລີຍ, ຍົກເລີຍ, ຍົກເລີຍ. ເທດສະການແຫ່ງການໃຫ້. ໂອເຄ ເອົາລົງ. ໂອເຄ ເພາະສະນັ້ນເມື່ອຄົນທັງຫຼາຍຄິດວ່າຄຣິສມາດຄືເທດສະການຂອງການໃຫ້ນີ້ ເຂົາເຈົ້າກໍຕຽມຂອງຂອກຂອງຂວັນ. ແມ່ນຫຼືບໍ່ແມ່ນ? ວັນຄຣິສມາດ ເມຍຂອງຂ້າພະເຈົ້າໄປຊື້ຂອງຂວັນມາທີ່ຈະແຈກ ທີ່ຈະຈົກສະຫຼາກ ເຕັມບ້ານເລີຍເນາະ. ເວົ້ານີ້ບໍ່ແມ່ນເພື່ອໃຫ້ເມຍ ເອີ້ນວ່າຮູ້ສຶກຜິດເດີເນາະ, ໃຫ້ຮູ້ວ່ານັ້ນຄືຄວາມໝາຍຂອງການເຮົາໃຫ້ຄຳນິຍາມຂອງວັນສະຫຼອງຄຣິສມາດ ເປັນວັນແຫ່ງການໃຫ້. ບາງຄົນກໍຕຽມຂອງຂອກຂອງຂວັນ, ບາງຄົນກໍຕຽມຫຼາຍສິ່ງຫຼາຍຢ່າງເນາະ. ກໍບໍ່ຜິດເນາະ, ບໍ່ເປັນເລື່ອງຜິດ. ຂ້າພະເຈົ້າກໍບໍ່ໄດ້ໃຫ້ຄວາມໝາຍວ່າອັນນັ້ນຜິດເນາະ, ເພາະວ່າເພິ່ນໄປຈັບປະເດັນບອກວ່າ ເພາະພະເຈົ້າຊົງຮັກໂລກ ແລະ ປະທານພະບຸດອົງດຽວ. ປະທານນີ້ຄືໃຫ້. ພາສາຄຳວ່າປະທານນີ້ເປັນພາສາທຳມະດາ ກໍຄືໃຫ້ພະບຸດອົງດຽວ. ເພິ່ນກໍເລີຍເອົາຄຳນີ້ມາເປັນປະເດັນສຳຄັນ ຄືການໃຫ້ເນາະ. ເອົາລະ ກໍບໍ່ຜິດເນາະ, ມັນກໍຖືກລະ, ມັນກໍຍັງຢູ່ໃນບໍລິບົດເນາະ. ມີຫຍັງອີກບາດນີ້? ເທດສະການຄຣິສມາດ ນອກຈາກການໃຫ້ແລ້ວ ມີຫຍັງທີ່ພີ່ນ້ອງໄດ້ຍິນໃນຫົວ ເມື່ອນຶກເຖິງການສະຫຼອງຄຣິສມາດ ມີຫຍັງໃນຫົວ? ສະເຫຼີມສະຫຼອງ ມ່ວນຊື່ນ. ເອົາມາແຕ່ໃສອັນນີ້? ໂອ້ ອາດຈະນຶກເຖິງຕອນທີ່ທູດສະຫວັນມາບອກຂ່າວແກ່ຄົນລ້ຽງແກະ ແລະ ຫຼັງຈາກທີ່ຈະຈາກຄົນລ້ຽງແກະໄປ ແລ້ວກໍພາກັນຮ້ອງເພງສະເຫຼີມສະຫຼອງ ພະກຽດຈົ່ງມີແດ່ພະເຈົ້າໃນທີ່ສູງສຸດ, ທີ່ແຜ່ນດິນໂລກຈົ່ງມີສັນຕິສຸກແກ່ມະນຸດທັງປວງ ທີ່ພະອົງຊົງຊອບພະໄທ. ອາດຈະເອົາມາຈາກທ່ອນນີ້ກໍໄດ້ເນາະ. ເພາະໃນທັງນີ້ທັງນັ້ນເນຍ ຄົນຈະໃຫ້ຄວາມໝາຍຄຣິສມາດວ່າເປັນເທດສະການແຫ່ງການໃຫ້ ຫຼື ສະເຫຼີມສະຫຼອງ ຫຼື ເປັນເທດສະການແຫ່ງຄວາມຮັກ ກໍບໍ່ແມ່ນເລື່ອງຜິດ ເພາະວ່າມັນຍັງຢູ່ບໍລິບົດຂອງພະຄຳພີເນາະ, ບໍລິບົດຂອງພະຄຳພີ. ແຕ່ວັນນີ້ຂ້າພະເຈົ້າຢາກແບ່ງປັນກ່ຽວກັບເລື່ອງຕຽມໃຈເຮົາ, ເພື່ອຕຽມໃຈເຮົາເນາະ, ໃຊ້ຄຳວ່າ warm up. ພີ່ນ້ອງເຂົ້າໃຈຄຳວ່າ warm up ບໍ່? ກ່ອນທີ່ນັກເຕະບານເຂົາຊິເຕະບານ ເຂົາເຮັດໃດນະ? ຮະ? ຕຽມ. ເພາະສະນັ້ນມື້ນີ້ຂ້າພະເຈົ້າພະຍາຍາມທີ່ຈະໃຫ້ພີ່ນ້ອງໄດ້ຢືດເສັ້ນຢືດສາຍ. ເພາະວ່າພໍ່ຕູ້ເອກອາດຈະ push up ບໍ່ໄດ້ ເພາະວ່າອາດຈະບໍ່ສາມາດປ້ມດິນໄດ້ເນາະ ຕູ້ເອກ. ຍັງໄດ້ຢູ່ຫວາ? ເອີ ດີເນາະ ດີ ດີ. ເພາະສະນັ້ນ ວັນນີ້ຂ້າພະເຈົ້າພະຍາຍາມທີ່ຈະ warm up ພີ່ນ້ອງ ກ່ຽວກັບການຕຽມສະເຫຼີມສະຫຼອງວັນຄຣິສມາດ ວ່າເຮົາຄວນຈະຕຽມຈັ່ງໃດໃນການສະເຫຼີມສະຫຼອງວັນຄຣິສມາດ. ຂ້າພະເຈົ້າມີຂໍ້ພະອີກສອງຂໍ້. ຂໍ້ໜຶ່ງ ໂຢຮານບົດ 10 ຂໍ້ 10. ໂຢຮານບົດ 10 ຂໍ້ 10 ລູກຫຼານຄີເລີຍ ໂຢຮານບົດ 10 ຂໍ້ 10. ພະຄຳພີໂຢຮານບົດ 10 ຂໍ້ 10 ອັນນີ້ຂໍ້ທີໜຶ່ງ. ຂໍ້ທີສອງ ໂຢຮານບົດ 3 ຂໍ້ 16. ພີ່ນ້ອງບອກວ່າສອງຂໍ້ນີ້ເຮົາຈື່ໄດ້ດີ ເມື່ອເຮົາມາເປັນຄຣິສຕຽນກໍເພິ່ນກໍສອນເຮົາເນາະ ໃນເລື່ອງນີ້. ຂໍ້ທີໜຶ່ງ ເພິ່ນບອກວ່າ ຂະໂມຍມາກໍເພື່ອຈະລັກ ຈະຂ້າ ແລະ ທຳລາຍເທົ່ານັ້ນ. ແຕ່ຝ່າຍເຮົາມາ ເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຢ່າງຄົບບໍລິບູນ. ຂ້າພະເຈົ້າຈະເນັ້ນທ່ອນສຸດທ້າຍ ຝ່າຍເຮົາໄດ້ມາ ເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຢ່າງຄົບບໍລິບູນ. ຟັງໃຫ້ດີນະ ຂ້າພະເຈົ້າເນັ້ນຂໍ້ນີ້ ທ່ອນນີ້. ຝ່າຍເຮົາມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຢ່າງຄົບບໍລິບູນເນາະ. ຖ້າພີ່ນ້ອງໄປອ່ານ ຈະໄປອ່ານທ່ອນ ຂ ບໍ່ແມ່ນ ກ ເນາະ ທ່ອນ ຂ ເນາະ. ເອົາລະ ອີກຂໍ້ໜຶ່ງ ໂຢຮານບົດ 3 ຂໍ້ 16 ພີ່ນ້ອງຈະທ່ອງພ້ອມກັນນະ ເອົາ ທ່ອງພ້ອມກັນ ເພື່ອຈະຮູ້ຈັກວ່າຄຣິສຕະຈັກແສງສະຫວ່າງນີ້ເກີດຈາກພະຄຳພີຂໍ້ນີ້ແທ້ໆເນາະ. ເພາະພະເຈົ້າຊົງຮັກໂລກ ຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນ ຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ. ອາເມນ. ເຮົາອະທິຖານກັນ. ພະເຈົ້າພະບິດາຂອງພວກຂ້າພະອົງ, ພະອົງຊົງເປັນພະເຈົ້າ ແລະ ເປັນພະເຈົ້າຢູ່ເນືອງນິດ. ເພາະຖ້ອຍຄຳທັງສອງຕອນນີ້ເປັນກຸນແຈທີ່ຈະໄຂໄປສູ່ການສະເຫຼີມສະຫຼອງວັນຄຣິສຕະມາດຂອງພວກຂ້າທີ່ຈະມາເຖິງ. ຂໍໃຫ້ຖ້ອຍຄຳເຫຼົ່ານີ້ເປັນສິ່ງທີ່ຝັງໃຈ ແລະ ນຳພວກຂ້າໄປສູ່ການສະຫຼອງຄຣິສຕະມາດຢ່າງຖືກຕ້ອງ ຕາມແນວທາງ ແລະ ພະປະສົງອັນນິລັນຂອງພະອົງ. ຈຶ່ງສັນເສີນ ແລະ ຂອບຄຸນພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ການສະເຫຼີມສະຫຼອງວັນຄຣິສຕະມາດກາຍເປັນເທດສະການ, ກາຍເປັນປະເພນີທີ່ຂາດວັດຖຸປະສົງ ແລະ ເປົ້າໝາຍທີ່ຊັດເຈນ. ບາງຄົນກໍ ໂອ້ ຕຽມທີ່ຈະຮັບຂອງຂວັນ, ບາງຄົນຈົກຂອງຂວັນ ໄດ້ຂອງຂວັນບໍ່ດີ ກັບໄປຄອມເພນຢູ່ບ້ານອີກ. ແໝ ຜູ້ໃດຕຽມຂອງຂວັນມາຂີ້ຮ້າຍເຫຼືອເກີນ. ເພາະວ່າເນື່ອງຈາກວ່າແຮງຈູງໃຈ ແລະ ເປົ້າໝາຍຂອງການມາຄຣິສຕະມາດຂອງເຮົາ ມັນມີອີກເປົ້າໝາຍໜຶ່ງທີ່ບໍ່ຕົງຕາມເປົ້າໝາຍທີ່ໄດ້ວາງໄວ້ເນາະ. ເພາະສະນັ້ນ ຄວາມຊັດເຈນຂອງເປົ້າໝາຍໃນການຕຽມວັນຄຣິສຕະມາດຈຶ່ງບໍ່ມີຄວາມໄປເຖິງຈຸດປະເດັນ ແລະ ເປົ້າໝາຍທີ່ພະເຈົ້າຢາກໃຫ້ເປັນ. ເພາະວ່າຄຣິສຕະຈັກບໍ່ໄດ້ເຫັນຄວາມສຳຄັນຂອງຜູ້ເປັນເຈົ້າຂອງວັນເກີດອັນແທ້ຈິງ. ໃຜເປັນເຈົ້າຂອງວັນເກີດ? ອ້າວ ຄຣິສຕະມາດນີ້ໃຜເປັນເຈົ້າຂອງວັນເກີດນະ? ຮະ? ພະເຢຊູ. ເພາະຖ້າຫາກພະເຢຊູເປັນເຈົ້າຂອງວັນເກີດ, ເປົ້າໝາຍກໍຈະຕ້ອງຢູ່ທີ່ໃຜບາດນີ້? ຢູ່ທີ່ພະອົງ. ແມ່ນຫຼືບໍ່ແມ່ນ? ຢູ່ທີ່ພະອົງ. ບໍ່ແມ່ນຢູ່ທີ່ກິດຈະກຳລະບາດນີ້. ມີບາງຄົນບອກວ່າ ຄຣິສຕະມາດນີ້ຂ້ອຍຊິເຮັດກິດຈະກຳຫຍັງຫວາ ເພື່ອໃຫ້ມັນມ່ວນຊື່ນ. ເອົາແລ້ວ ມັນພ້ຽນແລ້ວນະນີ້ ແມ່ນຫຼືບໍ່ແມ່ນ? ໂອ້ ຄຣິສຕະມາດນີ້ຂ້ອຍຈະເຮັດຫຍັງຫວາ ທີ່ຈະເຮັດໃຫ້ຕື່ນເຕັ້ນ? ໃນສຸດ ກິດຈະກຳທີ່ເຮົາສ້າງຂຶ້ນເນີ້ຍ ມັນພຸ່ງເປົ້າໄປຢູ່ທີ່ໃຜ? ໄປຢູ່ທີ່ເຮົາເອງ ວ່າເຮັດໃດເຮົາຊິມ່ວນຊື່ນ, ເຮັດໃດເຮົາຈະສຸກສະໜານ, ເຮັດໃດເຮົາຊິນັ້ນ. ມັນເລີຍກາຍເປັນເຮັດໃຫ້ເປົ້າໝາຍຫຼັກໆຂອງການສະເດັດມາຂອງພະເຢຊູຄຣິດເນີ້ຍ ມັນພ້ຽນໄປ. ແມ່ນຫຼືບໍ່ແມ່ນ? ມັນຫຼຸດໄປຈາກເປົ້າໝາຍອັນແທ້ຈິງເນາະ. ເພາະວ່າເຮົາບໍ່ຄ່ອຍສົນໃຈວ່າແທ້ຈິງແລ້ວຄຣິສຕະມາດໝາຍເຖິງຫຍັງແທ້ ແລະ ຄວາມໝາຍຄວາມສຳຄັນຂອງມັນນີ້ທີ່ມີຕໍ່ເຮົາເນີ້ຍ ຫຼືຕໍ່ມະນຸດຊາດເນີ້ຍ ມັນຄືຫຍັງແທ້ໆ ການສະຫຼອງວັນຄຣິສຕະມາດນີ້ເນາະ. ເມື່ອນຶກເຖິງເຫດຜົນ ແລະ ເປົ້າໝາຍທີ່ຊັດເຈນ, ເຮົາຈຶ່ງມານຶກເຖິງຂໍ້ພະຄຳພີສອງຂໍ້ນີ້. ນັ້ນກໍຄືໂຢຮັນບົດ 10 ຂໍ້ 10. ຖ້າພີ່ນ້ອງເບິ່ງໂຢຮັນບົດ 10 ຂໍ້ 10 ເນີ້ຍ ພະເຢຊູບອກວ່າ ພະອົງມາເພື່ອຫຍັງ? ເອົາລະ ກັບໄປໂຢຮັນບົດ 10 ຂໍ້ 10. ພະອົງບອກວ່າ ຂະໂມຍໄດ້ມາເພື່ອຈະລັກ, ຈະຂ້າ ແລະ ທຳລາຍເທົ່ານັ້ນ. ອັນນີ້ແມ່ນທ່ອນແລກທີ່ພະເຢຊູເວົ້າ. ແຕ່ທ່ອນທີສອງບາດນີ້ ແມ່ນພະປະສົງຂອງການມາຂອງພະອົງ. ຝ່າຍເຮົາມາເພື່ອເຂົາທັງຫຼາຍຈະໄດ້ຊີວິດ ແລະ ຈະໄດ້ຢ່າງຄົບບໍລິບູນ. ທີນີ້ພີ່ນ້ອງເຫັນເປົ້າໝາຍການມາຂອງພະເຢຊູຄຣິດບໍ່? ພະອົງມາເພື່ອຫຍັງ? ພະເຢຊູຄຣິດມາໃນໂລກນີ້ເພື່ອຫຍັງ? ພະຄຳພີບອກວ່າພະເຢຊູຄຣິດມາໃນໂລກນີ້ເພື່ອຫຍັງ? ປະທານຊີວິດ ແລະ ປະທານຊີວິດທີ່ຄົບບໍລິບູນ. ຄຳນີ້ແປຍາກ ແລະ ນັກສາສະໜາສາດກໍຖຽງກັນ ຈົນຮອດປັດຈຸບັນນີ້ກໍຍັງຖຽງຢູ່. ຄຳວ່າຄົບບໍລິບູນນີ້ ມີບາງຄົນວ່າຮັ່ງມີ ມັ່ງຄັ່ງ ສົມບູນ ມີທຸກຢ່າງທຸກແນວ ບໍ່ຂາດເຂີນສິ່ງໃດ ກໍຖືກເນາະ, ໜຶ່ງໃນຫັ້ນກໍຖືກເນາະ. ເອົາລະ ເອົາທ່ອນແລກກ່ອນ. ຝ່າຍເຮົາ ມາເພື່ອເຂົາຈະໄດ້ຊີວິດ. ເປັນຫຍັງພະເຢຊູຈຶ່ງເວົ້າຄຳນີ້? ຄັ້ງແລກເມື່ອອາດາມ ແລະ ເອວາຫຼົງເຊື່ອມານຊາຕານໃນເອເດນ, ເຂົາໄດ້ຊື່ວ່າຄົນຕົກໃນບາບ ແລະ ຄົນຕົກໃນບາບນີ້ ຄຳແປຂອງພະຄຳພີບອກວ່າ ເຂົາຖືກຕັດຂາດຈາກພະເຈົ້າ. ຊີວິດທີ່ຄົບສົມບູນທີ່ພະເຈົ້າສ້າງມະນຸດຕັ້ງແຕ່ຕອນຕົ້ນເນີ້ຍ ມັນຂາດຫາຍໄປໃນຕອນນັ້ນ. ມະນຸດບໍ່ມີຊີວິດຄົບບໍລິບູນແລ້ວ, ມະນຸດບໍ່ແມ່ນເໝືອນພະເຈົ້າລະ, ພະສາຍາຂອງພະເຈົ້າຫຼຸດໄປຈາກມະນຸດລະ. ເພາະຕອນແລກພະເຢຊູຈຶ່ງອະທິບາຍບອກວ່າ ຂະໂມຍມາເພື່ອຈະລັກ ຂ້າ ແລະ ທຳລາຍເທົ່ານັ້ນ. ໝາຍຄວາມວ່າໃນຕອນຕົ້ນມານຊາຕານໄດ້ເຂົ້າມາໃນໂລກນີ້ເພື່ອທຳລາຍຊີວິດທີ່ພະເຈົ້າສ້າງໄວ້ໃຫ້ກັບມະນຸດນັ້ນອອກໄປຈາກມະນຸດ. ແລະ ພະເຢຊູມາຈຶ່ງມາເພື່ອຈະປະທານຊີວິດນັ້ນຄືນໃຫ້ມະນຸດ. ຮາເລລູຍາ! ເພາະສະນັ້ນວັນຄຣິສມາດຈຶ່ງເປັນວັນທີ່ເຮົາຈະຕ້ອງປະກາດຊີວິດໃໝ່ທີ່ມາພ້ອມກັບພະເຢຊູຄຣິດ ໃຫ້ກັບຊາວໂລກທີ່ຍັງຢູ່ໃນຄວາມບາບ. ເພາະສະນັ້ນຂ້າພະເຈົ້າກຳລັງຊີ້ປະເດັນເຂົ້າໄປເຖິງຈຸດທີ່ພວກເຮົາກຳລັງຕຽມສະເຫຼີມສະຫຼອງວັນຄຣິສມາດຫຼືຫຍັງນີ້. ວັນຄຣິສມາດຄວນຈະເປັນວັນທີ່ເຮົາສວຍໂອກາດປະກາດວ່າເຈົ້າມີໂອກາດທີ່ຈະມີຊີວິດອັນຕະຫຼອດໄປເປັນນິດ. ຮາເລລູຍາ! ໂດຍພະເຢຊູຜູ້ມາບັງເກີດໄດ້ນຳມາ ໄດ້ນຳມາໃຫ້ເຮົາແລ້ວ. ພີ່ນ້ອງ, ເວລາເຮົາສະເຫຼີມສະຫຼອງວັນຄຣິສມາດນີ້ ເຮົາເຫັນພາບຫຍັງແດ່? ຫຼາຍຢ່າງ, ບາງເທື່ອທາລົກນ້ອຍນອນໃນຮາກຫຍ້າ. ແມ່ນວ່າພະເຢຊູຄຣິດຍັງເປັນທາລົກນ້ອຍນອນໃນຮາກຫຍ້າບໍ່? ມີບາງຄົນຍັງເຮັດຮາກຫຍ້າຢູ່. ແມ່ນຫຍັງອີກ? ຮູບຂອງຄົນລ້ຽງແກະ ແມ່ນບໍ່? ຮູບຂອງເທວະດາທີ່ມາພົບຄົນລ້ຽງແກະຢູ່ທົ່ງນາ. ຮູບຂອງໂຫລາຈານທີ່ເອົາເຄື່ອງຖວາຍມາ. ເຮົາເກືອບວ່າບໍ່ປະຕິດປະຕໍ່ຢ່າງຖືກຕ້ອງ. ບາງເທື່ອນະ ເຮົາບໍ່ປະຕິດປະຕໍ່ເລື່ອງລາວມັນຢ່າງຖືກຕ້ອງ. ພີ່ນ້ອງລອງຈື່ໄດ້ບໍ່ວ່າ ກ່ອນພະເຢຊູຈະມານອນຢູ່ໃນຮາກຫຍ້ານັ້ນ ເທວະດາພົບໂຢເຊັບກັບມາຣິອາກ່ອນໜ້ານັ້ນ ແມ່ນຫຼືບໍ່ແມ່ນ? ແມ່ນຫຼືບໍ່ແມ່ນ? ແລ້ວເທວະດາບອກກັບພວກເພິ່ນວ່າຈັ່ງໃດ? ພີ່ນ້ອງວ່າເທວະດາບອກພວກເພິ່ນທັງສອງຄົນວ່າຈັ່ງໃດ? ມາຣິອາວ່າ ຂ້ານ້ອຍຈະເປັນໄປໄດ້ຈັ່ງໃດ? ອາຈານດາວິດເທດອາທິດທີ່ແລ້ວ ຂ້ານ້ອຍຍັງບໍລິສຸດຢູ່ ຈະມີລູກໄດ້ຈັ່ງໃດ? ເທວະດາບອກວ່າ ລູກທີ່ໃນທ້ອງເຈົ້າຈະກາຍເປັນບໍລິສຸດ ຄືພະບຸດຂອງພະເຈົ້າ. ຖ້າວ່າເຈົ້າສົມສູ່ກັບຜູ້ຊາຍ ສະແດງວ່າລູກນັ້ນບໍ່ບໍລິສຸດ. ເພາະວ່າເພິ່ນຈະຖືກເອີ້ນວ່າບຸດຂອງພະເຈົ້າຜູ້ສູງສຸດ. ພະວິນຍານບໍລິສຸດຂອງພະອົງຈະສະຖິດຢູ່ເໜືອເພິ່ນ. ລິດອຳນາດຂອງຜູ້ສູງສຸດຈະປົກຄຸມເຈົ້າໄວ້ ແລະ ເຈົ້າຈະຕັ້ງຄັນ ແລະ ຜູ້ນີ້ຈະໄຖ່ຄົນທັງປວງໃນໂລກໃຫ້ຫຼຸດພົ້ນ. ນີ້ເດ້ ແມ່ນຫຼືບໍ່ແມ່ນ? ໂຢເຊັບນຶກໃນໃຈເມື່ອຮູ້ວ່າມາຣິອາຕັ້ງທ້ອງ ລາວບອກວ່າ ໂອ້ຍ ລາວບໍ່ຢາກໃຫ້ເສຍໜ້າຄູ່ໝັ້ນ ເພາະອາດຈະເປັນຄົນດີວ່າຊັ້ນເຖາະໄປ. ພະຄຳພີເອີ້ນວ່າເປັນຄົນສິນທຳ ແຕ່ເວົ້າງ່າຍໆວ່າເປັນຄົນດີ ເປັນຄົນບໍ່ຢາກວິພາກວິຈານຄົນອື່ນ ແມ້ວ່າຄູ່ໝັ້ນຕົວເອງອາດຈະນອກໃຈໄປມີຊູ້ຈົນມີທ້ອງ ລາວກໍເລີຍບອກວ່າ ໂອເຄ งั้ນກໍຊິເຮັດແບບເໝືອນກັນກັບວ່າເຮົາຢູ່ນຳກັນແລ້ວ ລາວຈຶ່ງມີທ້ອງ ແລະ ຫຼັງຈາກນັ້ນຈຶ່ງຊິຄ່ອຍຖອນໝັ້ນລັບໆ. ພະຄຳພີບອກວ່າເທວະດາມາພົບລາວ ແລະ ບອກກັບລາວວ່າ ໂຢເຊັບເອີຍ ເຈົ້າຢ່າສູ່ຢ້ານ ເພາະວ່າຜູ້ຢູ່ໃນຄັນຂອງມາຣິອານັ້ນຄືພະບຸດຂອງພະເຈົ້າ. ພີ່ນ້ອງ, ບໍ່ວ່າຈະເປັນເທວະດາປາກົດກັບໂຢເຊັບ, ມາຣິອາ ຫຼື ປາກົດກັບພວກລ້ຽງແກະ, ຕ່າງກໍຊີ້ປະເດັນໄປບອກວ່າ ພະຜູ້ຊ່ອຍໃຫ້ລອດມາແລ້ວ. ພະຜູ້ຊ່ອຍໃຫ້ລອດມາແລ້ວ. ເພາະນັ້ນນີ້ຄືເປົ້າໝາຍທີ່ພະເຢຊູສະເດັດມາໃນໂລກນີ້, ຈຶ່ງເປັນເຫດຜົນທີ່ວ່າເຮົາເອງຕຽມເພື່ອຈະປະກາດການສະເດັດມາຂອງພະເຢຊູຄຣິດ. ຜູ້ທີ່ຈະປະທານຊີວິດ ແລະ ປະທານຄວາມຄົບບໍລິບູນໃຫ້. ຊີວິດທີ່ບໍ່ຄົບບໍລິບູນທີ່ຖືກຕັດຫາຍໄປໃນສະໄໝເອເດນນັ້ນ ພະເຢຊູຄຣິດໄດ້ນຳມາແລ້ວ. ຮາເລລູຍາ! ແລະ ພ້ອມທີ່ຈະປະທານໃຫ້ກັບທຸກຄົນ. ນີ້ຄືໂຢຮັນບົດ 10 ຂໍ້ 10. ໂຢຮັນບົດ 3 ຂໍ້ 16 ບາດນີ້ເນາະ, ອັນນີ້ແມ່ນເປົ້າໝາຍການສະເດັດມາຂອງພະເຢຊູຄຣິດ. ຢ່າງທີສອງ, ການສະເດັດມາຂອງພະເຢຊູຄຣິດນັ້ນກ່ຽວຂ້ອງກັບພະປະສົງຂອງພະເຈົ້າ. ເປົ້າໝາຍທີສອງຄືກ່ຽວຂ້ອງກັບພະປະສົງຂອງພະເຈົ້າ. ໂຢຮັນບົດ 3 ຂໍ້ 16 ຈຶ່ງໃຊ້ຄຳວ່າ ເພາະພະເຈົ້າຊົງຮັກໂລກ. ພ້ອມກັນ, ເພາະພະເຈົ້າຊົງຮັກໂລກ, ທ່ອງພ້ອມກັນ. ຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນ ຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ນີ້ຄືພະປະສົງຂອງພະເຈົ້າໃນການສົ່ງພະເຢຊູຄຣິດມາໃນໂລກນີ້. ເພາະພະເຈົ້າຮັກໂລກ ຈຶ່ງປະທານພະຜູ້ຊ່ວຍໃຫ້ລອດມາເພື່ອໂລກ. ເພາະຕ້ອງການໃຫ້ໂລກ ຫຼື ມະນຸດຊາດນັ້ນລອດ ເພາະພະບຸດນັ້ນ. ເອົາລະ, ທ່ອນແລກເຮົາເວົ້າເຖິງເລື່ອງການສະເດັດມາຂອງພະເຢຊູຄຣິດໂດຍປະກາດໂດຍພະອົງເອງ. ທ່ອນທີສອງ, ພະຄຳກ່ອນໜ້າ ບົດ 10 ຂໍ້ 10 ໄດ້ເວົ້າບົດ 3 ຂໍ້ 16 ກ່ອນ. ນັ້ນຄືຂຽນດ້ວຍຄົນຄົນດຽວກັນ ຄືທ່ານໂຢຮັນ ໄດ້ບອກເຖິງພະປະສົງຂອງພະເຈົ້າ ທີ່ສົ່ງພະເຢຊູຄຣິດມາໃນໂລກນີ້ ເພາະພະອົງຊົງຮັກຕໍ່ມະນຸດຊາດ ຈຶ່ງສົ່ງພະບຸດອົງດຽວຂອງພະອົງມາເພື່ອມະນຸດ, ເພື່ອມະນຸດຈະຫຼຸດພົ້ນຈາກຄວາມຜິດບາບ. ຊັດເຈນຫຼືຍັງບາດນີ້? ຢ່າງທີໜຶ່ງ, ເຮົາຮູ້ແລ້ວວ່າເປົ້າໝາຍການສະເດັດມາຂອງພະເຢຊູຄຣິດຄືຫຍັງ. ຢ່າງທີສອງ, ການສະເດັດມາຂອງພະເຢຊູຄຣິດນີ້ກ່ຽວຂ້ອງກັບພະໄທຂອງພະເຈົ້າ, ກ່ຽວຂ້ອງກັບຫົວອົກຂອງພະເຈົ້າ ທີ່ຢາກເຫັນມະນຸດຊາດນີ້ລອດພົ້ນ, ຫຼຸດພົ້ນຈາກຄວາມຜິດບາບ. ເພາະສະນັ້ນ ຂ້າພະເຈົ້າບອກກັບພີ່ນ້ອງແລ້ວວ່າ ອັນນີ້ເປັນບົດເທດແບບວອມອັບ. ຂ້າພະເຈົ້າຈະບໍ່ເວົ້າຍາວ, ວອມອັບເວົ້າຍາວແລ້ວຈັກໜ່ອຍມັນຊິເປັນການຄືເຕະຈິງໃນສະໜາມ. ເພາະພີ່ນ້ອງວັນທີ 20 21 ພີ່ນ້ອງຈະລົງສະໜາມຈິງ. ຮາເລລູຍາ! ຂ້າພະເຈົ້າກຳລັງວອມອັບພີ່ນ້ອງ ວັນທີ 20 21 ເນ່ຍ ຫວັງວ່າພີ່ນ້ອງຈະເອົາຄົນທີ່ຍັງບໍ່ເຊື່ອພະເຈົ້າເນ່ຍມາໃນວັນນັ້ນ ແລະ ໂບດຈະເຕັມໄປດ້ວຍຄົນທີ່ບໍ່ເຊື່ອ. ຮາເລລູຍາ! ຖ້າເຕັມໄປດ້ວຍຄົນທີ່ເຊື່ອນີ້ ຄວາມລອດຈະມາຫາໃຜ? ພວກເຮົາກໍທຸກຄົນກໍເປັນໄພ່ພົນແຫ່ງຄວາມລອດລະ. ເພາະນັ້ນ ວັນນັ້ນຫວັງໃຈວ່າພີ່ນ້ອງຈະເອົາບັດເຊີນຈາກທີມທີ່ຕຽມໄວ້ ແລະ ໄປເຊີນເພື່ອນບ້ານຂອງພີ່ນ້ອງ. ການສະຫຼອງຂອງເຮົາຈະເຫັນພະປະສົງຂອງພະເຈົ້າສຳເລັດ. ຮາເລລູຍາ! ບໍ່ວ່າຈະຕຽມເຕະບານ, ຕີບານ, ຫຼິ້ນບຸນ, ແມ່ນຫຍັງກະຢ່າ, ໃຫ້ມີພະປະສົງຂອງພະເຈົ້າຢູ່ຫັ້ນ. ເພາະນັ້ນທີມງານທີ່ຕຽມສະເຫຼີມສະຫຼອງ ອາດຈະເຮັດກິດຈະກຳຫຍັງກະຢ່າ, ຕ້ອງມີພະປະສົງຂອງພະເຈົ້າຢູ່ໃນຫັ້ນ. ຮາເລລູຍາ! ບໍ່ເຮັດເພື່ອຊິມ່ວນຊື່ນຊື່ໆ, ບໍ່ແມ່ນເຮັດເພື່ອຊິເຕະບານຊື່, ເຕະບານ ເຕະຕະຫຼອດປີຢູ່ແລ້ວ ເຕະບານນະ, ແມ່ນຫຼືບໍ່ແມ່ນ? ອາຈານໜູພອນນີ້ຈົນຂາຂ້າງນີ້ຈົນມັນຊິໄປບໍ່ໄດ້ລະເນາະ. ແຕ່ວ່າວັນຄຣິສມາດເນ່ຍ ໃຫ້ມີຄວາມໝາຍຫຼາຍກວ່າເຕະບານໄດ້ບໍ່? ຮາເລລູຍາ! ຄຣິສມາດນີ້ໃຫ້ມີຄວາມໝາຍຫຼາຍກວ່າແຈກຂອງຂວັນໄດ້ບໍ່? ເພາະຜູ້ທີ່ອອກແບບເລື່ອງກິດຈະກຳເນ່ຍ ຂ້າພະເຈົ້າຢາກໃຫ້ພີ່ນ້ອງຊີຣຽສກັບເລື່ອງນີ້ ເພາະວ່າຄຣິສມາດທີ່ແທ້ຈິງຄືການເຮັດໃຫ້ພະປະສົງຂອງພະເຈົ້ານັ້ນສຳເລັດໃນໂລກນີ້. ພະປະສົງຂອງພະເຈົ້າສຳເລັດໃນໂລກນີ້ ເພື່ອຄົນທັງຫຼາຍຈະເຫັນພະປະສົງຂອງພະເຈົ້າ. ເຫັນໄດ້ຈັ່ງໃດ? ຕ້ອງຄິດ. ຜູ້ທີ່ເຮັດກິດຈະກຳຕ້ອງຄິດ. ເຮັດໄດ້ຈັ່ງໃດ? ຄົນຈະໄດ້ເຫັນພະປະສົງຂອງພະເຈົ້າໄດ້ຈັ່ງໃດ? ຄວາມລອດທີ່ເປັນພະປະສົງຫຼັກຂອງພະເຈົ້າຈະເກີດຂຶ້ນໄດ້ຈັ່ງໃດ? ຄິດອອກແບບ. ເພາະສະນັ້ນນີ້ຄືສິ່ງໜຶ່ງທີ່ເຮົາຕ້ອງຄິດເຖິງວ່າເຮົາຈະສຳເລັດໃນການສະເຫຼີມສະຫຼອງວັນຄຣິສມາດ ໂດຍອີງໃສ່ວັດຖຸປະສົງຫຼັກທີ່ພະເຈົ້າສະເດັດມາໃນໂລກນີ້. ຄັນບໍ່ຊັ້ນ ຄຣິສຕະຈັກໄຊສະຫວ່າງຈະຈ່າຍເງິນ 200 ລ້ານ ໂດຍບໍ່ໄດ້ຮັບຫຍັງ. ຂ້າພະເຈົ້າຊີຣຽສນະ ພີ່ນ້ອງຈື່ໄວ້ນະ. ແມ້ວ່າເຮົາຈະຈ່າຍເງິນຫຼາຍ ແຕ່ຊື້ຊີວິດຂອງຄົນທີ່ຢູ່ໃນຄວາມບາບມາສູ່ຄວາມລອດຂອງພະເຈົ້າ ຄຸ້ມຄ່າ, ແມ້ໄດ້ຄົນດຽວກໍຄຸ້ມຄ່າ. ແຕ່ຢ່າລືມວ່າ ຢ່າໃຫ້ພະປະສົງຫຼັກຂອງພະເຈົ້າ ໃນການສະເຫຼີມສະຫຼອງ, ໃນການກຽມສະເຫຼີມສະຫຼອງວັນຄຣິສມາດນີ້ຫາຍໄປ. ຖ້າສິ່ງເຫຼົ່ານີ້ໄປ ສະແດງວ່າເຮົາຈ່າຍເງິນ 200 ລ້ານໄປໂດຍເປົ່າປະໂຫຍດ. ພີ່ນ້ອງລູກຫຼານ, ຂ້າພະເຈົ້າວອມອັບພີ່ນ້ອງໃນວັນນີ້ ເພື່ອພີ່ນ້ອງຈະເຮັດໃຫ້ວັນທີ 20 21 ປະສົບຄວາມສຳເລັດ. ຂ້າພະເຈົ້າຂີ່ລົດມາມື້ເຊົ້ານີ້ ມາແຕ່ເຊົ້າ ເຫັນອ້າຍຄົນໜຶ່ງທີ່ຂ້າພະເຈົ້າພາໄປໂບດ ໃນສະໄໝຕອນຍັງເປັນໂສດ ຍັງເປັນໜຸ່ມ. ລາວຍ່າງຜ່ານຂ້າພະເຈົ້າໄປ ເນຍ ຜ່ານທົ່ງນານີ້ໄປ, ຂ້າພະເຈົ້າຈອດລົດແລ່ນຕາມລາວໄປ. ພະຍາຍາມບີບແຕຣ ແປກໆໆໆ ລາວກໍບໍ່ສົນໃຈ ເພາະວ່າລາວກໍຍ່າງໄປເສີຍ. ຂ້າພະເຈົ້າກໍເລີຍຈອດລົດແລ່ນຕາມລາວໄປ. ລາວບອກວ່າ ໄອ້ອ້ວນ, ມື້ວັນທີ 20 21 ຄຣິສຕະຈັກເຮົາຈະຈັດວັນຄຣິສມາດ, ພາເມຍ, ພາຫຼານ, ພາລູກມາ, ເພາະວ່າວັນນັ້ນເຂົາຈະໄດ້ພົບພະເຈົ້າ. ຮາເລລູຍາ. ເພາະຂ້າພະເຈົ້າໝັ້ນໃຈວ່າພີ່ນ້ອງຈະເຮັດຄືກັນ. ເຊີນເພື່ອນບ້ານທີ່ຍັງບໍ່ຮູ້ຈັກກັບພະເຈົ້າມາໃນວັນຄຣິສມາດນັ້ນ, ເຂົາຈະພົບພະເຈົ້າ, ເຂົາຈະພົບພະຜູ້ຊ່ວຍໃຫ້ລອດ, ເຂົາຈະພົບຊີວິດໃໝ່ໃນພະຄຣິດ ແລະ ຊີວິດເຂົາຈະປ່ຽນ. ເຮົາຮ່ວມໃຈກັນອະທິຖານ. ພະບິດາຂອງພວກຂ້າພະອົງ, ພວກຂ້າພະອົງຄືກຸ່ມຄົນທີ່ມີເປົ້າໝາຍ. ພະເຈົ້າໄດ້ຈຸດນ້ຳພະໄທຂອງພະອົງ ແລະ ວັດຖຸປະສົງຂອງພະອົງໄວ້ໃນຊີວິດຂອງພວກຂ້າພະອົງ. ເພາະສະນັ້ນ ກິດຈະການໃດໆກໍຕາມທີ່ພວກຂ້າພະອົງເຮັດ ຕ້ອງມີພະປະສົງ ແລະ ນ້ຳພະໄທຂອງພະເຈົ້າຢູ່ທີ່ນັ້ນ. ການສະເຫຼີມສະຫຼອງວັນຄຣິສມາດກໍເປັນໜຶ່ງໃນສິ່ງທີ່ພວກຂ້າພະອົງຢາກເຮັດໃຫ້ພະປະສົງຂອງພະເຈົ້າສຳເລັດ. ຂໍພະເຈົ້າຊົງເມດຕາ ໃຫ້ແຜນງານ ແລະ ການຈັດການວັນຄຣິສມາດ ບໍ່ຈະເປັນງົບປະມານ, ກິດຈະກຳ, ທຸກຢ່າງເລັງໄປເຖິງວັດຖຸປະສົງ ແລະ ເປົ້າໝາຍທີ່ພະເຈົ້າຕ້ອງການໃຫ້ເປັນ. ຄຣິສມາດທີ່ແທ້ຈິງຄືວັນແຫ່ງຄວາມລອດຂອງມະນຸດຊາດ ແລະ ເປັນໂອກາດທີ່ພວກຂ້າພະອົງຈະນຳຄົນທັງຫຼາຍທີ່ຍັງບໍ່ຮູ້ຈັກພະເຈົ້າກັບເຂົ້າສູ່ແຜ່ນດິນຂອງພະອົງ. ສັນເສີນ ແລະ ຂອບຄຸນພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພະເຈົ້າອວຍພອນພີ່ນ້ອງ.